ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທີ່ເຄົາລົບຮັກທຸກໆທ່ານ. ມື້ນີ້ມາພົບຊ່ອງສາວລາວສະຫວັນຄືເກົ່າເນາະ. ມື້ນີ້ເຮົາຢູ່ທີ່ບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດເນາະ. ເຮົາມາຈາກບ້ານໄຜ່ ຫຼືວ່າບ້ານບ່າວລາວເນາະ. ເຮົາຊິໄປນາເນາະພີ່ນ້ອງ. ເຮົາຢູ່ທີ່ຫຼັກ 35 ແລ້ວເຮົາກໍຊິມຸ່ງໜ້າໄປນາເຮົາພຸ້ນ. ນາເຮົາສາມາດລັດໄປທາງນີ້ໄດ້ເນາະ ທາງຄຳສະຫວ່າງ ຫຼືວ່າບ້ານຄຳຍາເຕົ້າເນາະ. ດຽວເຮົາຊິພາຊົມໝູ່ບ້ານຕ່າງໆ ໃນບໍລິເວນຂ້າງທາງເນາະພີ່ນ້ອງ. ໄປເບິ່ງໄປຊົມກັນເລີຍ. ນີ້ເນາະພີ່ນ້ອງ ຕອນນີ້ເຮົາກໍຢູ່ບ້ານຫຼັກ 35 ນີ້ເປັນໝູ່ບ້ານຫຼັກ 35. ແຖວນີ້ກໍຊິເປັນນອກໆແດ່ເນາະ ບໍ່ໄດ້ແມ່ນວ່າແຖວອັນຮ້ານທີ່ເພິ່ນຂາຍຂອງປານໃດເນາະພີ່ນ້ອງ. ແຖວນີ້ເປັນນອກໆ ນີ້ເນາະ ຝັ່ງນີ້ ໃນເບື້ອງນີ້ຊິເປັນແຍກເນາະ ທາງນັ້ນມຸ່ງໜ້າລົງປາກເຊເນາະພີ່ນ້ອງ. ແຕ່ສ່ວນທາງນີ້ນະ ມຸ່ງໜ້າລົງສູ່ສະຫວັນນະເຂດເນາະພີ່ນ້ອງ. ຈາກນີ້ໄປຫາສະຫວັນນະເຂດ 35 ຫຼັກເນາະ ຈາກບ້ານຫຼັກ 3. ພີ່ນ້ອງ ເຮືອນຊານບ້ານຊ່ອງເພິ່ນກໍໄດ້. ນີ້ບ້ານຫຼັງນີ້ໃຫຍ່ ໃຫຍ່ຂະໜາດເລີຍ ຫຼັງໃຫຍ່ໆ ເພິ່ນສ້າງໃໝ່ ນີ້ເນາະ ຖະໜົນສາຍທາງ. ອັນນີ້ຈະເປັນທາງລັດໄປນາເນາະພີ່ນ້ອງ ລັດໄດ້ທາງໜຶ່ງ ຖ້ານ້ຳຫ້ວຍຍາງເຕັມຫ້ວຍເຕັມຫຍັງໄປບໍ່ໄດ້ ກໍຊິມາທາງນີ້ເນາະ ທາງນີ້ບໍ່ມີຫ້ວຍພີ່ນ້ອງ. ທາງໜ້ານີ້ແມ່ນທາງລົງສະຫວັນນະເຂດ. ນີ້ເນາະພີ່ນ້ອງ ບ້ານທາງໜ້ານີ້ກໍຊິເປັນບ້ານຄຳສະຫວ່າງເນາະ ບ້ານຄຳສະຫວ່າງ ໜ້າຊິເປັນເມືອງໄຊພູທອງເນາະ ບ້ານຄຳສະຫວ່າງນີ້ເນາະ ເມືອງໄຊພູທອງ ແຂວງສະຫວັນນະເຂດນີ້ ບ້ານ ອັນນີ້ຊິເປັນວັດບ້ານເພິ່ນ. ໝູ່ບ້ານນີ້ກໍໜ້າຊິໃຫຍ່ເນາະ ພຸ້ນເນາະ ຫົວບ້ານເພິ່ນພຸ້ນ ພຸ້ນຮອດພຸ້ນພີ່ນ້ອງ. ບ້ານໃຫຍ່ຢູ່ ບ້ານຄຳສະຫວ່າງນີ້ ແຕ່ບໍ່ຮູ້ຈັກຮ້ອຍຫຼັງຄາເນາະ ເພາະເຮົາກໍບໍ່ໄດ້ເຄີຍແບບຖາມເພິ່ນວ່າຈັກຮ້ອຍຫຼັງຄາຫັ້ນນະ ແຕ່ເຮົາກໍເຄີຍຜ່ານປະຈຳໆຫັ້ນນະ. ນີ້ ອັນນີ້ກໍຊິຮອດທາງແຫວ່ເຂົ້າບ້ານຄຳຍາເຕົ້າ ຫຼືວ່າບ້ານນາກອຍເນາະ ບ້ານນາກອຍ ເມືອງໄກສອນເນາະ ບ້ານນາກອຍ ແຕ່ບ້ານນີ້ເປັນເມືອງໄຊພູທອງ. ບ້ານເຮືອນເຂົາເຈົ້າກໍໄດ້. ທາງນີ້ເປັນທາງແດງເນາະ ທາງເຂົ້າໄປນີ້ ເຂົ້າໄປຮອດນາກອຍພຸ້ນເດ້ ນາກອຍໂນນສຳລານພຸ້ນເດ້ ທາງເສັ້ນນີ້ພີ່ນ້ອງ. ນເບິດແຫຼະເນາະ. ຢາກເປີດເພງດັງຄັກອີກ ບໍ່ມີໃຜວ່າ ເຮົາຂໍຢູ່ຖຽງໄຮ່ຖຽງນາເນາະ ເຮັດເຮືອນໄປເລີຍ. ໜ້າຢູ່ແທ້ແບບນີ້ນະ ນີ້ເບິ່ງຊົງເຮືອນເຂົານີ້. ຮົ່ມເຢັນດີເນາະ. ເນາະ ເນາະ ສ່ວນໃຫຍ່ການເດີນລົດແຖວນີ້ ມີແຕ່ລົດອີແຕນນີ້ແຫຼະ ລົດໄຖນາເດີນຕາມນີ້ແຫຼະ ຫຼາຍເນາະ. ພີ່ນ້ອງຟັງທາງເບິ່ງ ນີ້ເປັນຄອກງົວເພິ່ນພີ່ນ້ອງ ເຂົ້າເພິ່ນກຳລັງເລີ່ມສຸກເບິດແລ້ວເນາະ. ສອງຂ້າງທາງມີແຕ່ເຮືອນເຂົາໃຫຍ່ຫ່າງກັນແຕ່ນີ້ຫຼໍເນາະ ຜ່ານປ່າເປັນປ່າເປັນປ່າ ຍັງມີເຮືອນອີກຫຼັງໜຶ່ງຊີ້ນະ ເຮືອນແຕ່ລະຫຼັງກະໃສ່ປ່າ. ຂ້ອຍມີເງິນຢູ່ນະ ຂ້ອຍຊິເອົາໄຟລົງນາຢູ່ເນາະ ຊ່ວງນີ້ຍັງບໍ່ມີງົບ ນອນເມືອງກ່ອນ. ໂອເຄເນາະ ພົບກັນບ້ານຕໍ່ໄປເນາະ. ຫຼັງໃຫຍ່ ມີແຕ່ຫຼັງໃຫຍ່ໆ ເປັນແບບຊົງເກົ່າຫຼາຍເນາະພີ່ນ້ອງ. ບ້ານນີ້ລ້ຽງຄວາຍຫຼາຍເນາະ ລ້ຽງຄວາຍ. ເຮືອນຊານ ເດັກນ້ອຍເຂົາມາລ້ຽງງົວລ້ຽງຄວາຍກັນ ຮອດເວລາ 8-9 ໂມງແລ້ວເນາະ. ບ້ານເຮົາກໍສຸດນີ້ເນາະ ຝັ່ງນີ້ກໍມີປະມານນີ້ເນາະ ບ້ານ. ໃຫຍ່ ຢູ່ແບບລຽບງ່າຍ. ບ້ານຄຳເຕົ່າ ພີ່ນ້ອງ. ບ້ານເພິ່ນເບິດຊ່ຳນີ້ພີ່ນ້ອງ ບ້ານຄຳຍາເຕົ່າເນາະ. ຖ້າມຸ່ງໜ້າໄປອີກພຸ້ນກໍຊິເປັນຖຽງນາຂ້ອຍເດີ ບັດນີ້ ວິດຈາກຖຽງນາຂ້ອຍໄປກໍຊິເປັນບ້ານເມືອງສຳລານ ແລ້ວກໍບ້ານນາກອຍເນາະພີ່ນ້ອງ. ໂອເຄເນາະ ໄປພົບກັນຢູ່ພຸ້ນ ທາງເຂົ້າຖຽງນາ ຫຼືວ່າທາງເຂົ້າໄຮ່ອ້ອຍ ຖຽງນານ້ອຍຂ້ອຍເລີຍເນາະພີ່ນ້ອງ. ອັນນີ້ກໍຊິເປັນໄຮ່ອ້ອຍເນາະ ໄຮ່ອ້ອຍນາເຂົາເອງຫັ້ນແຫຼະ ເຂົາປູກເອົາເງິນເນາະ ເຂົາມີທຶນໃຫ້ເນາະ. ປົກກະຕິນີ້ເຂົາເຊົ່າ 12 ປີເນາະພີ່ນ້ອງ ຫຼັງຈາກທີ່ວິດ 12 ປີແລ້ວ ເຂົາກໍຊິມາໃຫ້ເຮົາປູກເອງ. ບັດນີ້ເຂົາຊິເອົາພັນອ້ອຍໃຫ້ ປຸ໋ຍໃຫ້ ແລ້ວເຮົາຊິປູກເອງຕົ້ນ ເວົ້າງ່າຍໆ ກໍຈັກອີ່ຫຍັງ ເຂົາເອີ້ນອີ່ຫຍັງນາ ແບບເຂົາອອກໃຫ້ທຸກຢ່າງຫັ້ນນະ. ຖ້າເຮົາຕັດອ້ອຍ ເຮົາຂາຍອ້ອຍໄດ້ຮຽບຮ້ອຍ ເຂົາອອກໃຫ້ເຮົາເທົ່າໃດ ເຮົາກໍຄືນເຂົາໄປເທົ່ານັ້ນ ທີ່ເຫຼືອກໍເປັນຂອງເຮົາເບິດຫັ້ນນະພີ່ນ້ອງ. ຂ້ອຍກໍເວົ້າບໍ່ເປັນ ຈັກເຂົາເອີ້ນອີ່ຫຍັງເນາະ ຕ້ອງຂໍໂທດຂໍອະໄພຫຼາຍໆ ຖ້າເວົ້າບໍ່ຖືກເນາະ. ນີ້ນາຕົວເອງເຂົາປູກແລ້ວໄດ້ເງິນຫຼາຍເດ້ ແຕ່ວ່ານາທີ່ເຂົາປູກເນາະ ວ່າໃສ່ດິນໃສ່ຫຍັງຫຼາຍ ກໍເລີຍຢາກໃຫ້ທີ່ດິນມັນວ່າງເປົ່າໄປກ່ອນນະພີ່ນ້ອງ. ໄດ້ລົງ ດຽວໄປກວ້າງໆ າເຂົາຊິໃຊ້ຫຍັງປູກເນາະທ່ານຜູ້ຊົມ. ຖ້າຢາກສະດວກສະບາຍກໍໃຊ້ລົດ ບາງຄົນກໍໃຊ້ແຮງງານຄົນ ກໍຈ້າງເອົາເປັນໄຮ່ເປັນໄຮ່ ຈັກໄຮ່ເທົ່າໃດ. ຂ້ອຍກໍຖຽງຂ້າງໆເຂົາ ກໍເຫັນເຂົາໄປປູກ ຄືຈັ່ງວ່າໄຮ່ 30 ຫຼືໄຮ່ເທົ່າໃດກໍບໍ່ຮູ້ຄືກັນເນາະພີ່ນ້ອງ. ນີ້ເນາະພີ່ນ້ອງ ກໍຮອດທາງເຂົ້າໄຮ່ອ້ອຍນາຂ້ອຍ ແຕ່ອ້ອຍນາຂ້ອຍບໍ່ໄດ້ມີດອກພີ່ນ້ອງ. ນີ້ເນາະ ເພິ່ນກໍຊິປະໃຫ້ມັນເປັນດິນວ່າງເປົ່າ ກໍຊິມີແຕ່ງົວຫັ້ນແຫຼະ ເອົາເຂົ້າມາເລີກ. ຄວາຍ ຄວາຍທາງໜ້າ ເຂົາມາລ້ຽງໄວ້ ຫຍ້າຈົນບໍ່ມີແລ້ວ ຫຍ້າຈົນບໍ່ມີເລີຍ ກິນໄປດອກແຕ່ລະມື້. ຫຍ້າບໍ່ຄ່ອຍປົ່ງໄດ້ ໄຮ່ອ້ອຍນີ້ ຫຼືວ່າເຂົາຄວາຍເອົາງົວເຂົາມາກິນດຸໂພດບໍ່? ແບບຊິຕົກທາງໜ້າຖຽງ. ອັນນີ້ກໍຊິເປັນປະຕູ ຫຼືວ່າຮົ້ວເຂົ້າຖຽງນາຂ້ອຍເນາະພີ່ນ້ອງ ເລີຍ. ນີ້ເນາະພີ່ນ້ອງ ເຮົາກໍມາຮອດຖຽງໄຮ່ຖຽງນາເຮົາເປັນທີ່ຮຽບຮ້ອຍແລ້ວເນາະ. ມື້ນີ້ມາເບິ່ງງົວຢູ່ຖຽງນາເນາະ ເພາະວ່າພໍ່ກັບແມ່ເພິ່ນໄປງານບຸນແຈກເຂົ້າເນາະ. ນີ້ຮອດຖຽງນາເຮົາເປັນທີ່ຮຽບຮ້ອຍ. ໂອເຄພີ່ນ້ອງ ສຳລັບຄລິບນີ້ກໍຂໍຈົບຄລິບພຽງສ່ຳນີ້. ມັກຢ່າລືມກົດໄລ ກົດແຊ ກົດ Subscribe ຫຼືວ່າກົດສັ່ນກະດິ່ງ ເພື່ອຊິບໍ່ພາດຄລິບໃໝ່ໆຂອງເຮົາເນາະ. ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ໄປແລ້ວເດີ.